ໂອເຄ ວິດີໂອນີ້ອາຈານຊິມາເວົ້າຂອງການນຳໃຊ້ຂອງ past simple ເນາະ. Past simple tense ນີ້ກໍເປັນສິ່ງທີ່ວ່າໄດ້ໃຊ້ໃນຊີວິດປະຈຳວັນຄືກັນເນາະ, ກໍຄືເປັນການນຳໃຊ້ສິ່ງທີ່ວ່າເຮົາເຮັດແລ້ວເນາະ, ເອີ້ນວ່າເຫດການທີ່ເກີດຂຶ້ນແລ້ວເນາະ, ຈະໃຊ້ຄຳວ່າ past simple tense ໃນແບບເຮົາໃຊ້ຊີວິດປະຈຳວັນນີ້ແຫຼະເນາະ. ຄືມື້ກີ້ນີ້ຈະເປັນ past simple tense ແລ້ວເນາະ, ສິ່ງທີ່ເຮົາເຮັດມື້ກີ້ ເຮົາຜ່ານໄປແລ້ວລະແມ່ນ past simple ເນາະ. ໂອເຄ ສຳລັບສູດຂອງ past simple tense ນີ້ມັນຈະມີ subject ເນາະ, subject ກໍຄືປະທານ ແລ້ວກໍບວກ verb ສອງ ແລ້ວກໍບວກ object ເນາະ, object ເທົ່ານີ້. ອັນນີ້ແມ່ນສູດຂອງມັນເນາະ. ສະນັ້ນແລ້ວ ຜູ້ໃດຢາກຮູ້ແບບນີ້ລະແມ່ນໄປທ່ອງຄຳກິລິຍາສາມຊ່ອງເນາະ, ຊ່ອງໜຶ່ງ ຊ່ອງສອງ ຊ່ອງສາມ ມັນເຂົາເຈົ້າໃຊ້ແນວໃດເນາະ, ຈື່ນຳກັນ. ຖ້າເປັນຊ່ອງສອງນີ້ຈະໃຊ້ກັບ past simple ເທົ່ານັ້ນນະ, ໃຊ້ກັບ past simple ເທົ່ານັ້ນ. ໂອເຄ ຕົວຢ່າງປະໂຫຍກ I ate dinner early today. I ate dinner early today ນີ້ ມື້ນີ້ນີ້ຂ້ອຍກິນເຂົ້າແລງໄວເນາະ, ຂ້ອຍກິນເຂົ້າແລງແຕ່ຫົວຄ່ຳ. Early ແປວ່າໄວກໍໄດ້ ຫຼືວ່າແຕ່ຫົວຄ່ຳກໍໄດ້ນະ. ໂອເຄ Simpon visited me yesterday. Simpon visited me yesterday ເນາະ, ແປວ່າມື້ວານນີ້ ສິມພອນນີ້ມາຢາມຂ້ອຍ ຫຼືວ່າສິມພອນຢາມຂ້ອຍມື້ວານນີ້ເນາະ. ແລ້ວບາດນີ້ສັງເກດນຳກັນເນາະ, ປະໂຫຍກແຕ່ລະປະໂຫຍກເນາະ ມັນຈະມີ ອັນນີ້ແມ່ນ verb ຊ່ອງທີສອງເນາະ, verb ສອງ ອັນນີ້ກໍ verb ສອງນະ, ສັງເກດນຳກັນນະ. ແລະຈະມີເວລາ today, yesterday ນະ. ແລະບາດນີ້ I went to Champasak last month. I went to Champasak last month ນະ, ແປວ່າເດືອນທີ່ແລ້ວນີ້ນະ ຂ້ອຍໄປແຂວງຈຳປາສັກ ຫຼືວ່າຂ້ອຍໄປຈຳປາສັກນະ. ແນຄຳວ່າ went ຢູ່ນີ້ນະ, ປົກກະຕິແມ່ນ go ແມ່ນບໍ່ ຊ່ອງໜຶ່ງ, ແຕ່ຕົວນີ້ຈະເປັນ went ເປັນຊ່ອງທີສອງນະ. ອັນນີ້ຄືສູດຂອງມັນ. ແລະບາດນີ້ We did not sleep last night. We did not sleep last night ນີ້ ອັນນີ້ເປັນປະໂຫຍກປະຕິເສດເດີ, ອາຈານເຮັດທັງໝົດເລີຍເນາະ. ປະຕິເສດ ຈະມີຄຳວ່າ did ເຂົ້າມາເນາະ, did ນີ້ເປັນອະດີດເດ້, ຈະເປັນການປະຕິເສດເປັນ did ແລ້ວກໍຕື່ມ not ໃສ່ເນາະ. We did not sleep last night ເນາະ, ກໍຄືມື້ຄືນນີ້ນະ ພວກເຮົາບໍ່ໄດ້ນອນນະ, ຈະໃສ່ຄຳວ່າ not ໃສ່ did not. ກໍຄືຕົວຢ່າງແນວອື່ນນີ້ ສົມມຸດວ່າ ຂ້ອຍບໍ່ໄດ້ໄປໂຮງຮຽນມື້ນີ້, ສົມມຸດວ່າ I did not go to school today ເນາະ, ສົມມຸດມື້ນີ້ຂ້ອຍບໍ່ໄດ້ໄປໂຮງຮຽນ ຫຼືວ່າມື້ນີ້ນີ້ຂ້ອຍບໍ່ກິນເຂົ້າເຊົ້າ, ສົມມຸດເນາະ Today I did not eat breakfast ນີ້ ຈະເປັນການໃຊ້ແບບວ່າສິ່ງທີ່ເຮົາບໍ່ເຮັດ ລະຈະມີຄຳວ່າ did not ທຸກປະທານເລີຍເນາະ. Verb ທີສອງນີ້ໃຊ້ກັບທຸກປະທານເລີຍ, ຈະບໍ່ໄດ້ຕື່ມ ed ບໍ່ແມ່ນ ຈະບໍ່ໄດ້ຕື່ມ es ເດີ, ແລະກະຈະບໍ່ມີການຕື່ມຫຍັງຕ່າງໆ, ມີແຕ່ຕື່ມທີ່ເປັນ verb ຊ່ອງທີສອງເນາະ. ຈະມີສູດຂອງມັນ verb ທີສອງ ມັນຈະມີພວກ verb ປົກກະຕິກັບ verb ອະປົກກະຕິເນາະ. ຄື verb ປົກກະຕິແມ່ນຕົວ visit ນີ້ຈະຕື່ມແຕ່ ed, verb ອະປົກກະຕິນີ້ຈະເປັນ ate ນີ້ຈະບໍ່ໄດ້ຕື່ມ ed, ມັນຈາກ eat ກາຍເປັນ ate ນະ. ແລະເວລາເຮົາຈະຖາມເນາະ ຕ້ອງຂຶ້ນຕົ້ນໂດຍ did ຄືກັນ. ອັນນີ້ປະໂຫຍກຄຳຖາມເດີ, ຂຶ້ນຕົ້ນໂດຍ did ແລະປະທານນີ້ເຮົາກໍປ່ຽນເລີຍເນາະ, ຕົວຢ່າງວ່າຖາມເລື່ອງພວກເຂົາກໍ did they, ຖາມເລື່ອງພວກເຮົາກໍ did we, ຖາມເລື່ອງລາວກໍ did he, ຖາມເລື່ອງລາວຜູ້ຍິງກໍ did she ຈັ່ງຊີ້ນະ. ອັນນີ້ຄືການຖາມ ຈະເປັນແບບນີ້ Did you take a shower? Did you take a shower? ອັນນີ້ແບບເຮົາຖາມວ່າ ເຈົ້າອາບນ້ຳແລ້ວບໍ່ນະ? ຕົວຢ່າງວ່າເຈົ້າກິນເຂົ້າແລ້ວບໍ່ ກໍໃຊ້ຄຳວ່າ Did you eat dinner? ສົມມຸດວ່າເຈົ້າກິນເຂົ້າແລງແລ້ວບໍ່ Did you eat dinner? ຫຼືວ່າ ອັນນີ້ຄືການໃຊ້. ແລ້ວບັດນີ້ຄຳຕອບເນາະ, ຄຳຕອບຖ້າຖາມ did ກໍຕ້ອງຕອບ did ເນາະ, ຕ້ອງຕອບວ່າ Yes, I did. ຖ້າວ່າບໍ່ລະແມ່ນ No, I did not. ອັນນີ້ຄືວິທີການຕອບຂອງປະໂຫຍກຄຳວ່າ did you ຫຼືວ່າ did he, did she ນະ. ຖາມ you ກໍຕອບ I, ຖາມ I ຕອບ you, ຖາມພວກເຂົາກໍຕອບພວກເຂົາ ຈັ່ງຊີ້ນະເນາະ, ຖາມ they ຕອບ they, ຖາມ we ຕອບ we ນະ. ອັນນີ້ງ່າຍໆ ກໍຄືການນຳໃຊ້ຂອງ past simple. ຈື່ງ່າຍໆ ຄື past simple ນີ້ເປັນສິ່ງທີ່ເຮົາ ເປັນການເລົ່າສິ່ງທີ່ຜ່ານໄປແລ້ວ, ເຮົາເຮັດໄປແລ້ວ, ຈົບແລ້ວເນາະ, ສົມບູນແລ້ວ, ລະໃຊ້ຄຳວ່າ past simple. ແລ້ວສິ່ງທີ່ເຮົາເຮັດປັດຈຸບັນຈະເປັນ present simple ແລ້ວກໍສິ່ງທີ່ເຮົາຈະເຮັດກໍຈະເປັນ future simple. ແຕ່ວ່າອາຈານເຮັດໄປແລ້ວ present simple ເນາະ, ຕອນນີ້ແມ່ນ past simple ແລ້ວ future simple ອາຈານຊິຄ່ອຍ ແລ້ວອາຈານຈະຊິເຮັດໃໝ່ນະ. ໂອເຄ ມີແຕ່ວ່າກົດຕິດຕາມອາຈານໄວ້ເນາະ. ສຳລັບຜູ້ໃດທີ່ວ່າຍັງຢາກຮຽນຮູ້ຫຼາຍກວ່ານີ້ເນາະ, ກໍສາມາດມາຮຽນນຳອາຈານໄດ້ເນາະ. ຕອນນີ້ອາຈານກຳລັງຮັບສະໝັກນັກຮຽນເປັນຫ້ອງລະດັບກາງເນາະ. ໝາຍຄວາມວ່າເຮົາມີພື້ນຖານແລ້ວ, ແຕ່ເຮົາຢາກເສີມທັກສະ, ເຮົາຢາກຝຶກເວົ້າ, ຝຶກສື່ສານ, ຢາກຮຽນແຕ່ງປະໂຫຍກ, ສ້າງປະໂຫຍກໃຫ້ມັນເກັ່ງກວ່ານີ້ເນາະ, ຢາກຮຽນ grammar ໃຫ້ມັນເກັ່ງກວ່ານີ້, ລະມາຮຽນນຳອາຈານເນາະ. ຈະເລີ່ມຮຽນມື້ວັນຈັນ ເວລາ 8 ຫາ 9 ໂມງຕອນແລງເນາະ ຈັນຫາສຸກເລີຍ. ຄ່າຮຽນແມ່ນ 950,000 ກີບຕໍ່ເທີມເດີ 950,000 ກີບຕໍ່ເທີມ ຮຽນ 3 ເດືອນເນາະ. ໃນ 3 ເດືອນນີ້ກໍຄືຈະໄດ້ຮຽນຢູ່ 60 ມື້ເນາະ ເດືອນໜຶ່ງ 4 ອາທິດຈັ່ງຊີ້ ຈະໄດ້ຖືກຢູ່ 60 ມື້ເນາະ. ໂອເຄ ຜູ້ໃດຢາກເກັ່ງ ຢາກຮຽນໄດ້ ຮີບມາທັກສະໝັກນຳອາຈານດ່ວນເລີຍເດີ. ໂອເຄ ຂອບໃຈ.